ປະທານປະເທດເນັ້ນ ການປະຕິຮູບລັດວິສາຫະກິດຕ້ອງໃຫ້ກ້າວໜ້າມີຜົນກຳໄລ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເພື່ອຈັດຕັ້ງປະຕິບັດຂະບວນການປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນ, ຮັບປະກັນຄວາມເປັນເອກະພາບ, ສອດຄ່ອງຕາມທິດຊີ້ນຳ ແລະ ສາມາດບັນລຸຕາມເປົ້າໝາຍ, ໃນວັນທີ 17 ທັນວາ 2025 ນີ້ ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດທົ່ວປະເທດຂຶ້ນ ພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ມີບັນດາທ່ານຜູ້ແທນທີ່ກ່ຽວຂ້ອງຫຼາຍພາກສ່ວນ, ຕະຫຼອດທັງບັນດາວິສາຫະກິດທົ່ວປະເທດເຂົ້າຮ່ວມ. ໃນວາລະປະຊຸມຄັ້ງສຳຄັນນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ກໍໄດ້ໃຫ້ກຽດໂອ້ລົມຕໍ່ທີ່ປະຊຸມ, ໂດຍເນັ້ນໃຫ້ປັບປຸງພາລະບົດບາດໜ້າທີ່ຂອງລັດວິສາຫະກິດໃຫ້ຈະແຈ້ງ, ປັບປຸງກົງຈັກ, ກົນໄກການບໍລິຫານຂອງລັດວິສາຫະກິດ, ພ້ອມກຳນົດເປົ້າໝາຍໃຫ້ມີຄວາມຊັດເຈນ, ເຮັດໃຫ້ລັດວິສາຫະກິດມີກຳລັງແຮງ, ມີຄວາມສາມາດໃນການປະຕິບັດນະໂຍບາຍຂອງພັກ-ລັດ, ດັດສົມແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດທີ່ເກີດຂຶ້ນໄດ້ທັນເວລາ, ເຮັດແນວໃດໃຫ້ການພັດທະນາວິສາຫະກິດທັນກັບສະພາບການໃໝ່, ມີຄວາມຫຼາກຫຼາຍ, ກ້າວໜ້າມີຜົນກຳໄລ, ຕອບສະໜອງແນວທາງກາຍເປັນພື້ນຖານໃນການສ້າງເສດຖະກິດແຫ່ງຊາດ. ໃນຂະນະທີ່ທ່ານ ສະເຫຼີມໄຊ ກົມມະສິດ ໃນນາມປະທານກອງປະຊຸມ ກໍໄດ້ມີຫຼາຍຄຳຖາມຈໍ້ຈີ້ມທີ່ປະຊຸມ, ໂດຍສະເພາະແມ່ນໃຫ້ຕີລາຄາຄືນການຈັດຕັ້ງປະຕິບັດໃນໄລຍະຜ່ານມາ, ອັນທີ່ເຮັດໄດ້, ອັນທີ່ຍັງເຮັດບໍ່ໄດ້, ສາເຫດໃນຕົວ ແລະ ນອກຕົວ ແລະ ບັນຫາໃດຕົ້ນຕໍທີ່ຕ້ອງໄດ້ສຸມໃສ່ແກ້ໄຂ, ຈະມີວິທີການ ແລະ ມາດຕະການຄືແນວໃດຕໍ່ບັນດາວິສາຫະກິດທີ່ເຄື່ອນໄຫວບໍ່ມີປະສິດທິຜົນ ຫຼື ຂາດທຶນ, ເພື່ອສຸມໃສ່ປັບປຸງ ແລະ ພັດທະນາລັດວິສາຫະກິດດັ່ງກ່າວໃຫ້ເຕີບໃຫຍ່ ແລະ ເຂັ້ມແຂງ. ທ່ານ ກິແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າປະຕິຮູບ ຜູ້ປະຈຳການໄດ້ກ່າວວ່າ, ການປະຕິຮູບລັດວິສາຫະກິດຢູ່ ສປປ ລາວ ໄດ້ລິເລີ່ມແຕ່ປີ 1986 ເປັນຕົ້ນມາ, ເພື່ອເປັນການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເຊິ່ງໄດ້ກຳນົດທິດທາງຊີ້ນຳໃນການຫັນປ່ຽນກົນໄກເສດຖະກິດແຜນການລວມສູນ ໄປສູ່ກົນໄກເສດຖະກິດຕະຫຼາດ, ເປີດກວ້າງການມີສ່ວນຮ່ວມຂອງພາກສ່ວນເສດຖະກິດ, ໂດຍຖືເອົາລັດວິສາຫະກິດເປັນກຳລັງແຮງ ແລະ ເປັນເຈົ້າພາທາງໃນການພັດທະນາເສດຖະກິດສັງຄົມແຫ່ງຊາດ. ສະນັ້ນ, ວຽກງານການປັບປຸງ ແລະ ປະຕິຮູບລັດວິສາຫະກິດໃຫ້ມີຄວາມເຂັ້ມແຂງ ຈຶ່ງເປັນວຽກງານໜຶ່ງທີ່ພັກ, ລັດຖະບານໃຫ້ຄວາມສຳຄັນ ແລະ ໄດ້ຊີ້ນຳນຳພາຢ່າງໃກ້ຊິດ. ແນວໃດກໍຕາມ, ກອງປະຊຸມຄັ້ງນີ້ກໍໄດ້ມີການປະກອບຄຳເຫັນແລກປ່ຽນບົດຮຽນ, ແນໃສ່ໃຫ້ກອງປະຊຸມມີປະສິດທິພາບ, ປະສິດທິຜົນສູງ, ນຳໄປສູ່ການຈັດຕັ້ງປະຕິບັດ, ມີການປັບປ່ຽນທີ່ດີຂຶ້ນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.